ມື້ນີ້ເຮົາມາຟັງຄຳຄິດເຫັນຂອງຄົນຄົນໜຶ່ງ ຜູ້ທີ່ມີສ່ວນຮ່ວມໃນການເຮັດໃຫ້ລາງວັນນີ້ເກີດຂຶ້ນເປັນຈິງໄດ້, ທ່ານ ອຸດາໄລ ນຸດສີຫາລາດ. ແນວຄວາມຄິດເນາະ ເບື້ອງຕົ້ນກໍເກີດມາຈາກກະຊວງຖະແຫຼງຂ່າວ ແລະ ວັດທະນະທຳເນາະ, ເພິ່ນໄດ້ມີຄວາມຄິດທີ່ຈະຢາກມອບລາງວັນໃດລາງວັນໜຶ່ງ ທີ່ວ່າເປັນລາງວັນອັນຊົງກຽດແທ້ໆເນາະ ໃຫ້ກັບສາຂາຄົນບັນເທີງໃນສາຂາຕ່າງໆ. ຫຼັງຈາກນັ້ນເພິ່ນໄດ້ມອບຖ່າຍທອດໃຫ້ ສພສ ເຊິ່ງວ່າ ສພສ ກໍໄດ້ປະສານງານມາທາງບໍລິສັດ Infinity ພວກເຮົາ ແລ້ວກໍໄດ້ມອບວຽກໂຕນີ້ໃຫ້ກັບບໍລິສັດ Infinity ພວກເຮົາເປັນຜູ້ບໍລິຫານຈັດການໃນການຈັດງານໃນຄັ້ງນີ້. ເບື້ອງຕົ້ນກໍໄດ້ປຶກສາຫາລືກັນທັງຫຼາຍໆຝ່າຍເນາະ, ບໍ່ວ່າຈະເປັນບໍລິສັດ Infinity ກໍດີ ຫຼືວ່າທາງ ສພສ ແລ້ວກໍທາງກະຊວງຖະແຫຼງຂ່າວ ແລະ ວັດທະນະທຳເນາະ, ພ້ອມດ້ວຍກົມສິລະປະການສະແດງ ກໍໄດ້ປຶກສາຫາລືກັນເຖິງຮູບແບບຂອງຂັນລາງວັນນີ້ ໂດຍຕ້ອງການທີ່ຈະໃຫ້ເປັນສັນຍະລັກ ເວລາເຫັນແລ້ວໃຫ້ຮູ້ເລີຍວ່າ ນີ້ຄືປະເທດລາວ, ນີ້ຄືລາວ, ນີ້ຄືລາງວັນທີ່ເກີດມາຈາກພື້ນເພ ພື້ນຖານຂອງຄວາມເປັນລາວແທ້ໆ. ກໍໄດ້ປຶກສາຫາລືກັນຫຼາຍໆຢ່າງ ໂດຍເລືອກເອົາຫຼາຍໆຮູບແບບ ຈົນສຸດທ້າຍໄດ້ມາຕົກລົງກັນເຫັນດີເອົາຮູບແບບຂອງພະຍານາກ ເຊິ່ງວ່າທີ່ໄປທີ່ມາກໍຄືວ່າ ພະຍານາກນີ້ກໍໄດ້ມີຄວາມຜູກພັນເນາະ ໃນພົງສາວະດານ ໃນກຳເນີດຊາດລາວມາຕັ້ງແຕ່ບູຮານະການ. ຄັນວ່າກ່າວເຖິງພະຍານາກ ມີຄວາມກ່ຽວເນື່ອງກັບປະເທດລາວເນາະ. ສອງມາກໍຄືວ່າ ພະຍານາກນີ້ກໍເປັນສັນຍະລັກຂອງຄວາມອຸດົມສົມບູນ. ພະຍານາກກໍເປັນຜູ້ໃຫ້ນ້ຳເນາະ ໃນພົງສາວະດານ ໃນຕຳນານຫຼາຍໆຕຳນານ ເພິ່ນກໍບອກກ່າວມາແນວນັ້ນ. ເວລາໃດທີ່ພະຍານາກເພິ່ນໃຫ້ນ້ຳມາ ກໍຈະເກີດຄວາມອຸດົມສົມບູນແກ່ທົ່ວໂລກ. ສຸດທ້າຍມາກໍຈຶ່ງໄດ້ຕົກລົງກັນເຫັນດີວ່າ ເອົາພະຍານາກນີ້ເປັນສັນຍະລັກຂອງລາງວັນນີ້. ຫຼັງຈາກທີ່ໄດ້ຕົກລົງກັນເລືອກວ່າຈະເລືອກຫົວພະຍານາກມາເປັນສັນຍະລັກຂອງຂັນລາງວັນນີ້ ກໍໄດ້ພາກັນສຶກສາໃນຫຼາຍໆສິລະປະ ໃນຫຼາຍໆຮູບແບບຂອງຫົວພະຍານາກ. ສຸດທ້າຍກໍໄດ້ມາເຫັນດີຕົກລົງກັນທີ່ເປັນຮູບແບບຂອງຫົວພະຍານາກທີ່ຢູ່ໃນຫໍພະແກ້ວ ເຊິ່ງເປັນຮູບແບບ ແລະກະສິລະປະເກົ່າແກ່ຂອງອານາຈັກລ້ານຊ້າງເນາະ. ໂຕນີ້ເນາະ ເບື້ອງຕົ້ນທຳອິດ ພວກເຮົາກໍໄດ້ປຶກສາຫາລືກັນຄືກັນວ່າຈະມອບໃຫ້ກັບຈັກສາຂາ ໂດຍມັນກໍມີ ຄັນເວົ້າເລື່ອງການບັນເທີງນີ້ມີຫຼາຍສາຂາເນາະ, ແຕ່ວ່າຖ້າເບິ່ງມາທີ່ມາປຽບທຽບບ້ານເຮົາວ່າ ຕອນນີ້ສົມຄວນມອບໃຫ້ສາຂາໃດແດ່, ສາຂາໃດທີ່ວ່າມີຄວາມຈະເລີນກ້າວໜ້າເຖິງຂັ້ນທີ່ວ່າຈະມອບໃຫ້ລາງວັນນີ້ໃຫ້. ສຸດທ້າຍມາກໍໄດ້ມາຕົກລົງກັນເລືອກຢູ່ສີ່ສາຂາເນາະ, ໜຶ່ງກໍຄືໂທລະພາບ, ສອງກໍຄືວິທະຍຸ, ສາມມາກໍຄືສິ່ງພິມ, ສີ່ກໍຄືສິລະປິນ. ສຳລັບກຳມະການຜູ້ຕັດສິນນີ້ຈະມີທັງໝົດຢູ່ 12 ທ່ານ, ໂດຍຈະມີຈາກຫຼາກຫຼາຍພາກສ່ວນ, ບໍ່ວ່າຈະເປັນກະຊວງຖະແຫຼງຂ່າວ ແລະ ວັດທະນະທຳ, ກົມສິລະປະການສະແດງ, ຈາກ ສພສ ແລະກະຈາກພາກສ່ວນເອກະຊົນຫຼາຍໆທ່ານ. ມື້ນີ້ເຮົາກໍໄດ້ຟັງຄຳຄິດເຫັນຈາກທ່ານ ອຸດາໄລ ຮອງອຳນວຍການບໍລິສັດ Infinity ຈຳກັດ ຜູ້ບໍລິຫານໂຄງການ Lao Entertainment Award ຄັ້ງທີ 1 ກັນໄປແລ້ວ. ມື້ອື່ນ ແລະ ມື້ຕໍ່ໆໄປ ເຮົາຈະມາຟັງມາຮັບຮູ້ຄຳຄິດເຫັນຂອງທ່ານອື່ນໆກັນ. ສ່ວນຈະເປັນໃຜກັນແດ່ນັ້ນ ກໍຕ້ອງຕິດຕາມກັນໄດ້ໃນເວລາ 18 ໂມງ 55 ເຖິງເວລາ 19 ໂມງທຸກໆມື້ທາງໂທລະພາບລາວສະຕາ.